ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມເຄື່ອນໄຫວຂອງປະເທດຣັດເຊຍ, ໂດຍສະເພາະລ່າສຸດນີ້ ປະທານາທິບໍດີປູຕິນຂອງຣັດເຊຍກໍໄດ້ອອກມາປະກາດແບບສາຍຟ້າແມບ ແລະ ບໍ່ສົນໃຈນຳສະຫະພາບຢູໂຣບວ່າຈະໄດ້ຮັບຄວາມເດືອດຮ້ອນແຕ່ປະການໃດ, ໂດຍສະເພາະແມ່ນຄວາມເດືອດຮ້ອນ ຫຼືວ່າການຂາດແຄນກ່ຽວກັບພະລັງງານນ້ຳມັນ ແລະ ອາຍກາດທຳມະຊາດຂອງສະຫະພາບຢູໂຣບນັ້ນເອງ ທ່ານຜູ້ຊົມ. ຂ້າພະເຈົ້າເວົ້າແນວນີ້ກໍບໍ່ໄດ້ໝາຍຄວາມວ່າຣັດເຊຍນັ້ນໄດ້ຕັດຂາດການຂາຍພະລັງງານຂອງຕົນເອງໃຫ້ກັບບັນດາປະເທດໃນສະຫະພາບຢູໂຣບແຕ່ປະການໃດ ທ່ານຜູ້ຊົມ. ແຕ່ຣັດເຊຍນັ້ນໄດ້ຕັ້ງກົດໃໝ່ຂຶ້ນມາວ່າ ບັນດາປະເທດຕ່າງໆໃນສະຫະພາບຢູໂຣບນັ້ນ ຖ້າຫາກວ່າຕ້ອງການຊື້ພະລັງງານຈາກປະເທດຣັດເຊຍ ບໍ່ວ່າຈະເປັນນ້ຳມັນ ແລະກໍອາຍກາດທຳມະຊາດ ນັບແຕ່ນີ້ເປັນຕົ້ນໄປນັ້ນ ຕ້ອງຈ່າຍເປັນເງິນຢວນ ຫຼືບໍ່ກໍຣູເບິນຂອງຣັດເຊຍເທົ່ານັ້ນ, ຈະບໍ່ຂາຍເປັນໂດລາ ຫຼືວ່າເງິນຢູໂຣຕໍ່ໄປອີກແລ້ວ ທ່ານຜູ້ຊົມ. ຣັດເຊຍນັ້ນບໍ່ຕ້ອງການໃຫ້ປະເທດອື່ນມາກຳນົດການຂາຍ ຫຼືວ່າກຳນົດອັດຕາ ຫຼືວ່າກຳນົດສະກຸນເງິນໃນການຊື້ຂາຍພະລັງງານຂອງຕົນເອງໃຫ້ກັບປະເທດຕ່າງໆ, ເພາະໃນໄລຍະຜ່ານມານັ້ນ ບໍ່ວ່າຈະເປັນສະຫະພາບຢູໂຣບ ແລະ ສະຫະລັດອາເມລິການັ້ນ ຕ່າງກໍດ່າໜ້າກັນອອກມາກຳນົດລາຄາ ຫຼືວ່າກຳນົດມາດຕະຖານຕ່າງໆໃນການຊື້ຂາຍພະລັງງານຂອງປະເທດຣັດເຊຍຕາມໃຈຂອງຕົນເອງ ໂດຍທີ່ບໍ່ຄຳນຶງເຖິງຄວາມຮູ້ສຶກຂອງຣັດເຊຍ ແລະກໍບໍ່ຄຳນຶງເຖິງຜົນກະທົບທີ່ອາດຈະເກີດຂຶ້ນກັບລະບົບເສດຖະກິດຂອງຣັດເຊຍແຕ່ປະການໃດ. ແຕ່ນັບແຕ່ນີ້ເປັນຕົ້ນໄປ ບັນດາປະເທດໃນສະຫະພາບຢູໂຣບຕ້ອງຄິດໜັກ ຖ້າວ່າຕ້ອງນຳເຂົ້າ ຫຼືວ່າຕ້ອງການນຳເຂົ້າພະລັງງານຈາກປະເທດຣັດເຊຍ, ພວກເຂົາຕ້ອງຈ່າຍເປັນສະກຸນເງິນຢວນຂອງຈີນ ແລະກໍຈ່າຍເປັນຣູເບິນຂອງຣັດເຊຍເທົ່ານັ້ນ. ຖ້າບໍ່ດັ່ງນັ້ນແລ້ວ ຣັດເຊຍເອງກໍຈະບໍ່ຂາຍພະລັງງານເຫຼົ່ານີ້ໃຫ້ກັບບັນດາປະເທດໃນສະຫະພາບຢູໂຣບ ແລະ ປະເທດຕາເວັນຕົກອື່ນໆຢ່າງເດັດຂາດ ທ່ານຜູ້ຊົມ. ອັນນັ້ນຄືການອອກມາປະກາດຂອງປະເທດຣັດເຊຍ ກ່ຽວກັບການສົ່ງອອກພະລັງງານໄປຍັງຕ່າງປະເທດ, ໂດຍສະເພາະແມ່ນສົ່ງໄປຍັງສະຫະພາບຢູໂຣບ ແລະ ປະເທດຕາເວັນຕົກອື່ນໆນັ້ນເອງ ທ່ານຜູ້ຊົມ. ຣັດເຊຍໄດ້ປະກາດນຳໃຊ້ສະກຸນເງິນຢວນຂອງຈີນ ແລະ ໃຊ້ເງິນຣູເບິນໃນການຊື້ຂາຍພະລັງງານເປັນຫຼັກນັ້ນ, ເຫດຜົນກໍສືບເນື່ອງມາຈາກການຫຼີກລ່ຽງມາດຕະການຄວ່ຳບາດ ຫຼືວ່າການປ້ອງກັນມາດຕະການຄວ່ຳບາດຂອງຊາດຕາເວັນຕົກທີ່ອາດຈະເກີດຂຶ້ນກັບປະເທດຣັດເຊຍ ແລະ ທັງຍັງເປັນການຫຼີກລ່ຽງທີ່ຈະເຮັດໃຫ້ຣັດເຊຍນັ້ນຖືກຍຶດເງິນຄັງສຳຮອງ ຫຼືວ່າຊັບສິນຂອງຕົນເອງຢູ່ໃນຕ່າງປະເທດນັ້ນເອງ ທ່ານຜູ້ຊົມ. ເພາະພວກເຮົາສັງເກດເຫັນແລ້ວວ່າໃນໄລຍະຜ່ານມານັ້ນ ບັນດາປະເທດຕາເວັນຕົກ ໂດຍສະເພາະແມ່ນໃນສະຫະພາບຢູໂຣບ ແລະ ສະຫະລັດອາເມລິການັ້ນ ຕ່າງກໍໃຊ້ມາດຕະການຕ່າງໆຄວ່ຳບາດປະເທດຣັດເຊຍຢ່າງໜັກໜ່ວງ ແລະ ໜຶ່ງໃນນັ້ນກໍເປັນການອາຍັດ ຫຼືວ່າຍຶດຊັບສິນຂອງປະເທດຣັດເຊຍທີ່ເປັນສະກຸນເງິນໂດລາໄວ້ກັບປະເທດຂອງຕົນເອງ ແລະ ບໍ່ອະນຸຍາດໃຫ້ຣັດເຊຍນັ້ນໃຊ້ຊັບສິນເຫຼົ່ານີ້ຊຳລະສະສາງຢູ່ໃນຕ່າງປະເທດໄດ້. ສິ່ງທີ່ມັນເກີດຂຶ້ນຢູ່ໃນອະດີດຜ່ານມານັ້ນ ມັນເປັນເຄື່ອງມື ຫຼືວ່າເປັນສິ່ງເຕືອນໃຈຣັດເຊຍໄດ້ດີວ່າ ຣັດເຊຍນັ້ນຕ້ອງມີຄວາມລະມັດລະວັງກ່ຽວກັບການເຮັດທຸລະກຳທາງດ້ານການເງິນ, ໂດຍສະເພາະແມ່ນການຊື້ຂາຍພະລັງງານຂອງຣັດເຊຍໃຫ້ກັບບັນດາປະເທດຕາເວັນຕົກນັ້ນເອງ ທ່ານຜູ້ຊົມ. ເພາະບໍ່ແນ່ໃຈວ່າຖ້າຫາກວ່າໃນອະນາຄົດຂ້າງໜ້າ ຣັດເຊຍຫາກຍັງມີຊັບສິນ ຫຼືວ່າສາມາດຂາຍພະລັງງານຂອງຕົນເອງນັ້ນໃຫ້ກັບຊາດຕາເວັນຕົກໄດ້ເປັນຈຳນວນຫຼາຍແລ້ວ, ບໍ່ແນ່ໃນອະນາຄົດບັນດາຊາດຕາເວັນຕົກເຫຼົ່ານີ້ກໍອາດຈະກັບມາແວ້ງກັດ ຫຼືວ່າກັບມາຍຶດເອົາຊັບສິນຂອງຣັດເຊຍເປັນຮອບທີສອງກໍເປັນໄປໄດ້ ທ່ານຜູ້ຊົມ. ພ້ອມກັນນັ້ນກໍຍັງເປັນການຍົກລະດັບຄຸນຄ່າຂອງເງິນຢວນ ແລະ ເງິນຣູເບິນຂອງຣັດເຊຍ ແທນທີ່ສະກຸນເງິນໂດລາຂອງສະຫະລັດອາເມລິກາໄປໃນຕົວ. ແຕ່ທີ່ສຳຄັນນັ້ນ ຣັດເຊຍເອງບໍ່ຕ້ອງການໃຫ້ປະເທດທີສາມ ຫຼືວ່າປະເທດອື່ນໆນັ້ນ ມາບີບບັງຄັບ ຫຼືວ່າມາສັ່ງການໃຫ້ປະເທດຣັດເຊຍ ກ່ຽວກັບການຊື້ຂາຍພະລັງງານຂອງຣັດເຊຍໃຫ້ກັບຕ່າງປະເທດນັ້ນວ່າ ຕ້ອງໃຊ້ສະກຸນເງິນນັ້ນ ຕ້ອງໃຊ້ສະກຸນເງິນນີ້ ແລະ ຕ້ອງຂາຍໃນລາຄາເທົ່ານັ້ນເທົ່ານີ້. ອັນນັ້ນຄືສິ່ງທີ່ຣັດເຊຍບໍ່ຕ້ອງການ. ຣັດເຊຍຕ້ອງການກຳນົດການຊື້ຂາຍພະລັງງານຕ່າງໆຂອງຣັດເຊຍ ແລະ ກໍຊັບສິນອື່ນໆຂອງຣັດເຊຍນັ້ນ ດ້ວຍຕົວຂອງຣັດເຊຍເອງ, ບໍ່ແມ່ນປະເທດທີສາມຈະມາເປັນຜູ້ກຳນົດໃຫ້. ອັນນັ້ນຄືສິ່ງທີ່ຣັດເຊຍບໍ່ຕ້ອງການ. ແລະ ທີ່ສຳຄັນ, ຖ້າຫາກວ່າປະເທດໃດຍັງຕ້ອງການຊື້ພະລັງງານຈາກປະເທດຣັດເຊຍ ແລະ ຊື້ສິນຄ້າອື່ນໆຈາກປະເທດຣັດເຊຍແລ້ວ, ພວກເຂົາເຫຼົ່ານັ້ນຕ້ອງປະຕິບັດຕາມກົດທີ່ຣັດເຊຍວາງອອກຢ່າງເຂັ້ມງວດ. ຖ້າບໍ່ດັ່ງນັ້ນແລ້ວ, ບັນດາປະເທດໃນສະຫະພາບຢູໂຣບ ແລະ ປະເທດຕາເວັນຕົກເຫຼົ່ານັ້ນ ກໍອາດຈະບໍ່ສາມາດຊື້ຊັບສິນ ຫຼືວ່າຊື້ພະລັງງານຈາກປະເທດຣັດເຊຍໄດ້ຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືການປະກາດຂອງຣັດເຊຍໄດ້ປະກາດອອກມາຢ່າງຊັດເຈນແລ້ວ, ທ່ານຜູ້ຊົມ. ບັດນີ້ເຮົາກໍຕ້ອງລອງມາຖ້າຕິດຕາມເບິ່ງນຳກັນວ່າ ບັນດາປະເທດໃນສະຫະພາບຢູໂຣບ ໂດຍສະເພາະແມ່ນປະເທດທີ່ນຳເຂົ້າພະລັງງານ ແລະ ສິນຄ້າອື່ນໆຈາກປະເທດຣັດເຊຍນັ້ນ ຈະຍອມປະຕິບັດຕາມມາດຕະການທີ່ຣັດເຊຍນັ້ນວາງອອກຫຼືບໍ່ ຫຼືພວກເຂົານັ້ນຈະໄປສະແຫວງຫາພະລັງງານຈາກແຫຼ່ງອື່ນ, ບໍ່ວ່າຈະເປັນຈາກຕາເວັນອອກກາງ ແລະ ກໍຈາກປະເທດສະຫະລັດອາເມລິກາ. ແຕ່ສິ່ງໜຶ່ງທີ່ພວກເຂົາຕ້ອງໄດ້ຄິດ ແລະ ຄຳນຶງຢູ່ສະເໝີວ່າ ພະລັງງານຈາກປະເທດຣັດເຊຍທີ່ສະໜອງໃຫ້ກັບບັນດາປະເທດໃນສະຫະພາບຢູໂຣບນັ້ນ ແມ່ນມີລາຄາຖືກ ແລະ ຄຸ້ມຄ່າກວ່າພະລັງງານທີ່ນຳເຂົ້າຈາກຕາເວັນອອກກາງ ແລະ ຈາກສະຫະລັດອາເມລິກາ. ໂດຍສະເພາະແມ່ນພະລັງງານຈາກສະຫະລັດອາເມລິກາທີ່ນຳມາຂາຍໃຫ້ກັບບັນດາປະເທດໃນສະຫະພາບຢູໂຣບນັ້ນ, ຖ້າທຽບກັບພະລັງງານຈາກຣັດເຊຍແລ້ວ ແມ່ນມີລາຄາແພງແສນແພງ ແລະ ການລຳລຽງຂົນສົ່ງ, ການບັນຈຸ ກໍຖືວ່າມີຄວາມຫຍຸ້ງຍາກລຳບາກ, ຊັບຊ້ອນຫຼາຍກວ່າການຊື້ຂາຍພະລັງງານຈາກປະເທດຣັດເຊຍຫຼາຍເທົ່າຕົວ, ທ່ານຜູ້ຊົມ. ຖ້າຄິດ ແລະ ກໍພິຈາລະນາຢ່າງຖີ່ຖ້ວນກ່ຽວກັບເງື່ອນໄຂ ແລະ ເຫດຜົນຕ່າງໆແລ້ວ, ບັນດາປະເທດໃນສະຫະພາບຢູໂຣບນັ້ນ ກໍອາດຈະບໍ່ມີທາງເລືອກ, ຈຳເປັນຕ້ອງຍອມປະຕິບັດຕາມມາດຕະການທີ່ຣັດເຊຍໄດ້ວາງອອກນັ້ນຢ່າງແນ່ນອນ, ທ່ານຜູ້ຊົມ. ຖ້າບໍ່ດັ່ງນັ້ນແລ້ວ, ພວກເຂົາກໍອາດຈະບໍ່ສາມາດນຳເຂົ້າພະລັງງານຈາກຣັດເຊຍໄດ້, ກ້າວໄປເຖິງອາດຈະພົບກັບວິກິດການທາງດ້ານພະລັງງານຮອບໃໝ່ກໍເປັນໄປໄດ້, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ກ່ຽວກັບການໂຍນລະເບີດ ຫຼືວ່າການຖິ້ມລະເບີດເວລາຂອງຣັດເຊຍເຂົ້າໄປໃສ່ບັນດາປະເທດໃນສະຫະພາບຢູໂຣບ ແລະ ບັນດາປະເທດຕາເວັນຕົກທັງຫຼາຍນັ້ນເອງ, ທ່ານຜູ້ຊົມ. ສະບາຍດີ.